ຝົນບໍ່ຕົກແນ່ເນາະ. ຮ້ານປ້ານີ້ດັງແລ້ວ ຖ່າຍອອກຕະຫຼອດ. ເຫັນບໍ່? ປ້າ ຮ້ານເຈົ້ານີ້ດັງແລ້ວ ຖ່າຍເກັບຕະຫຼອດ. ຄົນເຮັດບໍ່ໄດ້ຫາ ເມື່ອຍຫາ. ເມື່ອຍລະ. ສະບາຍດີໝົດສູ່ຜູ້ສູ່ຄົນ. ມື້ນີ້ຄລິບນີ້ລະ ບ່າວແປງຊິພາພີ່ພານ້ອງໄປເບິ່ງຕະຫຼາດຫຼັກ 3 ພີ່ນ້ອງ. ຕະຫຼາດຫຼັກ 3 ຫຼືວ່າຕະຫຼາດສຸກສົມບູນ ເມືອງທ່າແຂກ ກໍເປັນຕະຫຼາດໜຶ່ງທີ່ວ່າໃຫຍ່ເນາະ. ກ່ອນຈະໄປ ເຮົາຈະອັບເດດເສັ້ນທາງເນາະ ໃຫ້ພີ່ໃຫ້ນ້ອງໄດ້ເຫັນ. ເຮົາຈະຜ່ານຄິວລົດເມໄປທາງຫຼັກ 4 ພີ່ນ້ອງເນາະ. ໄປຊື້ໃນຜັກບົ້ງມາລົງໄວ້ກິນຍາມຝົນເນາະພີ່ນ້ອງ. ແລ້ວກະເບິ່ງລາຄາສິນຄ້າເປັນປູເປັນປາເນາະ ມັນຊິເປັນຈັ່ງໃດພີ່ນ້ອງ ໄປເບິ່ງນຳກັນເນາະພີ່ນ້ອງ. ໄປກັນເລີຍພີ່ນ້ອງ. ລະຫວ່າງທາງກະຜ່ານແລນຊີໄປເນາະ ແລນຊີ ແລ້ວກະຫຼັງຄິວລົດເມ ສະຖານີຄິວລົດວຽງຈັນພີ່ນ້ອງ. ຕິດຕາມໄປນຳກັນເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ. ຝົນກໍຕົກຍ້ອຍໆ ພີ່ນ້ອງເນາະ. ໄປເບິ່ງຄລິບນີ້ກໍໄດ້ ໄປກັນເລີຍພີ່ນ້ອງເນາະ. ຝົນບໍ່ຕົກແນ່ເນາະ. ຮ້ານປ້ານີ້ດັງແລ້ວ ຖ່າຍອອກຕະຫຼອດ. ເຫັນບໍ່? ປ້າ ຮ້ານເຈົ້ານີ້ດັງແລ້ວ ຖ່າຍເກັບຕະຫຼອດ. ຄົນເຮັດບໍ່ໄດ້ຫາ ເມື່ອຍຫາ. ເມື່ອຍລະ. 2 ໂລກະໂລລະແສນ 2 ໂລ. ອັນນີ້ເຈົ້າຊິເອົາປ່ຽນບໍ່ໄດ້ ເຮົາບໍ່ໄດ້ເອົາມາ ເອົາມາປ່ຽນ 2 ໂລພີ່ນ້ອງ ໂລລະແສນ. ຊື້ປາດຸກບັດນີ້ ຊື້ປາດຸກພັນ ໄວ້ກິນຍາມດຳນາ. ເອົາປາດຸກໃຫ້ແດ່ 20 ພັນປະ ເອົາຜູ້ດີງາມເດີ ກິນບໍ່ໝົດເດ້. ປາດຸກຜູ້ດີງາມ ໂຕຜູ້ດີກິນ ອັນໃຫຍ່ຫຼາຍບໍ່ໄດ້. ຢາກໃຫຍ່ເນາະ ເລືອກເອົາໂຕນ້ອຍລຸ້ນນັ້ນກໍໄດ້. ໃສ່ຕາລົດ. ຕະຫຼາດຫຼັກ 3 ກໍສ່ຳນີ້ລະພີ່ນ້ອງ ເພາະວ່າມັນເປັນຕະຫຼາດຈຸດສຸມໃຫຍ່ເນາະ ແຕ່ວ່າສິນຄ້າທຸກຢ່າງ ແຕ່ເພິ່ນກໍມານີ້ ຊິເປັນໝາກໄມ້ບໍ່ ຫຼືວ່າໂຕນີ້ນະ ເປັນຕະຫຼາດຊື້ຂາຍເດີພີ່ນ້ອງ ຕະຫຼາດຫຼັກ 3 ເຮົາ ຫຼືວ່າຕະຫຼາດສຸກສົມບູນ. ປານິນນີ້ໂລໜຶ່ງກະ 50 ພັນເນາະ ປານິນເປັນເນາະ ປານິນຕາຍກະໂລໜຶ່ງ 40 ພັນ ປະມານຕົກຢູ່ໃນໂລໜຶ່ງ 40 ບາດພີ່ນ້ອງ. າດຸກພັນກັບປານິນກະໄຄເທົ່ານັ້ນລະ ພໍກິນແດ່ເນາະ. ປາດຸກລະໂລໜຶ່ງ 40 ເນາະ ປາດຸກພັນ. ຕອນເຊົ້າກຳລັງຊຸລະມຸນກັນຢູ່ເນາະ. ເຂົ້າປຽກໃນຖ້ວຍໜຶ່ງກະປະມານ 15,000 ກີບ. ປ້າເພິ່ນກິນເນາະ ເຈົ້າຂອງຂາຍປາດຸກ ເພິ່ນກະກິນຮ້ານຫວຽດ ເພິ່ນກະສັ່ງມາໃຫ້ກິນເນາະ. ນີ້ບ່າວແປງພາພີ່ພານ້ອງເຂົ້າຕະຫຼາດຫຼັກ 3. ຝົນກະຕົກ ຕອນນີ້ 5 ໂມງເຄິ່ງ ແຕ່ວ່າຍັງມືດຝົນຄຶ້ມຢູ່ເນາະພີ່ນ້ອງ ຕອນເຊົ້າເນາະ. ແຕ່ວ່າຊື້ກິນໄວ້ລົງໄຮ່ລົງນາ ແລ້ວກະຊື້ໃນຜັກບົ້ງ ບ່າວແປງມາຊື້ໃນຜັກບົ້ງເນາະ ກະເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນວ່າຕະຫຼາດຫຼັກ 3 ນີ້ຄົນຫຼາຍບໍ່ ຊ່ວງຍັງດຳນານີ້ ກະຊ່ຳນີ້ລະເນາະ. ກະບໍ່ຫຼາຍປານໃດ ດ້ານໃນລະຂ້ອຍຊິບໍ່ໄດ້ເຂົ້າເດີພີ່ນ້ອງ ຂ້ອຍກະໄດ້ຖ່າຍແຕ່ບໍລິເວນດ້ານນອກ. ປານີ້ໄດ້ຂາຍດີແນ່ນອນພີ່ນ້ອງ ປາ ຮ້ານປານີ້ກະຂາປະຈຳຂ້ອຍ ຂ້ອຍເຄີຍມາຊື້ຕະຫຼອດນຳເພິ່ນເນາະ. ປາດຸກພັນສ່ວນມາກ ແລ້ວກະປານິນເນາະ ບໍ່ແມ່ນປານິນເຖື່ອນເດີ ປານິນເພິ່ນລ້ຽງໃສ່ກະຊັງນ້ຳຂອງເນາະ. ເພິ່ນຂາຍປາມາຕະຫຼອດເນາະ ເພິ່ນມາເຊັ່ນລູກເຊັ່ນເຕົ້າຫັ້ນແຫຼະເນາະ ຂາຍປາເປັນອາຊີບ. ເຂົ້າປຽກຫວຽດນາມຖ້ວຍໜຶ່ງ 15,000 ກີບ. ໂຕນີ້ບໍລິເວນສະຖານີຂອງສະຫວັນນະເຂດ ຫຼືວ່າຄິວລົດໄປຫວຽດນາມ ກະມາຈອດຢູ່ໃນຈຸດນີ້ເນາະພີ່ນ້ອງ. ຕະຫຼາດຫຼັກ 3 ກະເປັນຕະຫຼາດໜຶ່ງທີ່ວ່າຈຸດໃຫຍ່ ເປັນຈຸດສຸມຂອງຊຸມຊົນຂອງພໍ່ແມ່ພີ່ນ້ອງປະຊາຊົນ ທີ່ວ່າເປັນຕະຫຼາດໃຫຍ່ໃນຕົວເມືອງທ່າແຂກແຂວງຄຳມ່ວນ. ບ່າວແປງກະໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ເປັນທາງໃນ ແລະ ທາງນອກ. ຊື້ປາຕະຫຼອດເນາະ ເພິ່ນເອົາປາໄປກິນດຳໄຮ່ດຳນາເນາະ. ບາງຄົນກະສັ່ງໃຫ້ເພິ່ນຂົ້ວໃຫ້ເລີຍ 10 ໂລ 20 ໂລ ກະແລ້ວແຕ່ວ່າກັນໄປເນາະ. ຕອນນີ້ກະຝົນຕົກລິນຢູ່ ລິນໜ້ອຍໆເນາະ ພໍຍິງຍັບແລ້ວນີ້ນະ. ຄລິບນີ້ກະໄດ້ມາຕະຫຼາດ ກະໄດ້ເກັບພາບໃຫ້ພີ່ນ້ອງ. ຢູ່ດ້ານນອກນີ້ກະມີຮ້ານເງິນຄຳກະມີເນາະ ຫຼືເງິນສີຄຳ ຫຼືວ່າທອງຄຳ. ອັນນີ້ບໍລິເວນດ້ານນອກທີ່ວ່າທາງຂຶ້ນ ທ່ານຜູ້ຊົມເນາະ. ໂຕນີ້ກະທາງຕົວອອກມາຈາກຫຼັກ 2 ພີ່ນ້ອງ ທາງຂຶ້ນຕະຫຼາດໃຫຍ່ຂອງຫຼັກ 2 ພີ່ນ້ອງ. ໄດ້ເກັບພາບຖ່າຍໃຫ້ພີ່ນ້ອງເຫັນ. ບາງຄົນກະບໍ່ຮູ້ກັນໄປກັນມາ ກະໄດ້ຫຼົງຕິດຕາມໃນຄລິບເດີພີ່ນ້ອງ. ຖ້າແຕ່ເຊົ້າ ຊື້ຖ້າໃນຜັກ ຖ້າແຕ່ເຊົ້າ ໃນຜັກບົ້ງ. ຄລິບນີ້ກະຊິໄດ້ກັບບ້ານພີ່ນ້ອງ ຄລິບໜ້າຄລິບໃນພົບພໍ້ກັນໃໝ່. ວິດີໂອນີ້ກະຂໍຢຸດພຽງສ່ຳນີ້ໄປກ່ອນພີ່ນ້ອງ.